ຂກຜູ້ມີກຽດ ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືຢ່າງສູງ ທີ່ກຳລັງຮັບຊົມຮັບຟັງລາຍການພິເສດຖ່າຍທອດສົດໃນເນື່ອງວັນສຳຄັນດັ່ງກ່າວ ຈາກລາວຟຣີດົມທີວີ ຈາກລາວໄອທີວີ ແລະ ອິນເຕີເນັດ ພານທັອກ ທົ່ວໂລກໃນປັດຈຸບັນນີ້. ທ່ານທີ່ເຄົາລົບ, ຍ້ອນສັນຍາດັ່ງກ່າວ ພວກເຮົາ ເຈົ້າຂ້ອຍ ແລະ ພີ່ນ້ອງລາວ ຈຶ່ງໄດ້ກາຍເປັນອົບພະຍົບຫຼົບໄພ ຂໍລີ້ໄພການເມືອງຢູ່ທຸກມຸມໂລກ. ປະຊາຊົນລາວໄດ້ຮັບເຄາະກຳລຳບາກ. ປະຊາຊົນລາວຕົກເປັນທາດຂອງພັກຄອມມູນິດ. ປະຊາຊົນລາວຈຶ່ງໄດ້ກາຍເປັນຮອງປະຊາຊົນມາໄດ້ 41 ປີເຕັມໆ. ກ່ອນອື່ນໝົດ ແມ່ນຂ້າພະເຈົ້າຂໍກ່າວເຖິງສັນຍາສັນຕິພາບ ວ່າດ້ວຍຄວາມປອງດອງຊາດນີ້ ແມ່ນວັນມະຫາອຸບາດເຊັ່ນດຽວກັນ, ແມ່ນວັນວິບັດ, ແມ່ນວັນຫາຍະນະອັນສຳຄັນ ຊຶ່ງບໍ່ເຄີຍມີມາກ່ອນໃນບັ້ນປະຫວັດສາດຂອງຊາວລາວ, ຊຶ່ງເຮັດໃຫ້ລາວກາຍເປັນຄົນກຳພ້າຊາດ ກຳພ້າແຜ່ນດິນ. ຄວາມເປັນຈິງ ສັນຍາ 21 ກຸມພາ 1973 ແມ່ນສັນຍາວ່າດ້ວຍຄວາມຖືກຕ້ອງປອງດອງຊາດ ເພື່ອໃຫ້ດິນແດນແຫ່ງນີ້ມີຄວາມສະຫງົບສຸກ ແລະ ສັນຕິສຸກຂອງປະຊາຊົນລາວ, ຈຶ່ງໄດ້ຕັ້ງຄຳຂວັນວ່າ ສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນາຖາວອນ. ສັນຍານີ້ໝາຍເຖິງ ໜຶ່ງ ແມ່ນຍຸຕິການສູ້ຮົບໃນດິນແດນລາວ. ສອງ ແມ່ນການປັກຫຼັກໝາຍເຂດລັດຖະບານລາວ ແລະ ເຂດປົດປ່ອຍຂອງພາກສ່ວນຕ່າງໆຂອງໃນລາວ. ສາມ ການປະກອບຈັດຕັ້ງລັດຖະບານປະສົມຊົ່ວຄາວສອງຝ່າຍ ລະຫວ່າງວຽງຈັນ ແລະ ຊຳເໜືອ ແລະ ຄະນະເປັນກາງອີກ. ສີ່ ວ່າດ້ວຍການສ້າງຕັ້ງນະຄອນຫຼວງເປັນກາງ, ນະຄອນຫຼວງພະບາງ, ນະຄອນຫຼວງວຽງຈັນ, ຊຶ່ງໃນສັນຍານີ້ບໍ່ສອດຄ່ອງ ແລະ ບໍ່ຖືກໃຈກັບຈິດໃຈຂອງປະຊາຊົນລາວ. ຫ້າ ການປະຕິບັດສັນຍານີ້ກໍເກີດໃຫ້ມີສັນຍານ້ອຍລົງວັນທີ 14 ກັນຍາ 1974 ອີກ. ຫົກ ແລະ ໂຄງການການເມືອງ 18 ຂໍ້ ຊຶ່ງເນື້ອໃນແມ່ນວ່າດ້ວຍສິດທິ ສິດເສລີພາບຂອງປະຊາຊົນທີ່ມີສິດໃນການການເມືອງ, ໃນການຂີດຂຽນຢ່າງເສລີ, ໃນການສິດໃນການຊຸມນຸມປະທ້ວງ, ສິດໃນການຮັບສະໝັກເລືອກຕັ້ງ, ສິດໃນການເປັນເຈົ້າຂອງພູມລຳເນົາ ແລະ ປະເທດ, ສິດໃນການເຂົ້າສະໝັກຮັບເລືອກຕັ້ງຕ່າງໆ. ໃນນັ້ນກໍຍັງມີການຈັດຕັ້ງດ້ານທະຫານ, ທະຫານປ້ອງກັນຄວາມເປັນກາງສອງນະຄອນ, ຕຳຫຼວດປ້ອງກັນຄວາມເປັນກາງເຊັ່ນດຽວກັນ. ຊຶ່ງທີ່ກ່າວມາຂ້າງເທິງນີ້ ໃນໂຄງການແຜນຫຼອກລວງ ແມ່ນແຜນການຫຼອກລວງຂອງພັກໃນລາວ ໃຫ້ປະຊາຊົນລາວຕາຍໃຈໃນຄຳຂວັນວ່າ ສັນຕິພາບປອງດອງຊາດນັ້ນເອງ. ຈຶ່ງເຫັນໄດ້ຈະແຈ້ງຈາກການລຸກຂຶ້ນຍຶດອຳນາດວຽງຈັນວັນທີ 23 ອອກັສ ຫຼືວ່າເດືອນ 8 1974 ຊຶ່ງແມ່ນລົບລ້າງສັນຍາປອງດອງຊາດ 21 ກຸມພາ 1973 ນັ້ນເອງ ທີ່ນາຍລາວໄດ້ລົງມືເຊັນ ແຕ່ໄດ້ເອົາຕີນລຶບ ຊຶ່ງປະຊາຊົນລາວທົ່ວປະເທດຮູ້ຈັກບັນຫານີ້ດີ. ເມື່ອມັນໄດ້ໄຊຊະນະ ຈຶ່ງໃຊ້ກຳລັງຫວຽດນາມເຂົ້າມາປົດອາວຸດ ຍຶດອຳນາດ, ຈັບກຸມຄຸມຂັງບັນດາຊາວລາວທີ່ຮັກຊາດໄປສູ່ເຂດສຳປະທຸກຕ່າງໆ ແຕ່ເໜືອເຖິງໃຕ້ດິນລາວ ອັນມີຜົ້ງສາລີ, ຊຳເໜືອ, ຊຽງຂວາງ, ວຽງຈັນຕາມໜ້າເຂື່ອນຕ່າງໆ, ດອນນ້ຳເປາະ, ດອນໃສສະອາດ, ດອນທ້າວ, ດອນນາງ ແລະ ດອນລີງ, ທາງສະຫວັນນະເຂດ, ເຊໂປນ, ເຊຕະໝວກ, ເມືອງພີນ, ສາລະວັນ, ເຂດດັກຈຶງ ຈົນຮອດອັດຕະປື. ເຫດການເປັນເຊັ່ນນີ້ ສ້າງຄວາມຄຽດແຄ້ນຢ່າງສາຫັດໜັກໜ່ວງໃຫ້ ໃນຂະນະທີ່ການປະຕິບັດສັນຍາວ່າດ້ວຍຄວາມເປັນກາງຂອງນະຄອນຫຼວງພະບາງ ແລະ ວຽງຈັນ ຈຶ່ງສ້າງຄວາມບໍ່ພໍໃຈ ເປັນຕົ້ນແມ່ນພະນະທ່ານເດືອນ ລຸນນະລາດ ພ້ອມຄະນະ ໃນຖານະລັດຖະມົນຕີກະຊວງມະຫາດໄທ ຫຼືວ່າກະຊວງພາຍໃນ ແລະ ຄະນະມົນຕີປະສົມການເມືອງແຂວງຫຼວງພະບາງ ແລະ ຄະນະລັດຖະບານປະສົມຊົ່ວຄາວແຫ່ງຊາດ. ພວກຄອມມູນິດໄດ້ສັ່ງໃຫ້ດັບສູນທ່ານເດືອນ ລຸນນະລາດ ໂດຍການສັ່ງໃຫ້ສັກຢາຕາຍ ແລະ ເສຍຊີວິດທີ່ປະເທດເຢຍລະມັນຕາເວັນອອກໃນຂັ້ນຕໍ່ມາ. ທ່ານທີ່ເຄົາລົບ, ຄຸກມືດ, ຄຸກໃຕ້ດິນ, ຄຸກນ້ຳ, ຄຸກຊຳເຄ້, ຄຸກສີເມືອງ, ຄຸກທາດດຳ, ຄຸກໂພນຕ້ອງ ເຕັມແຕ່ຄະນະຜີປ້າໜ້າສາວອາທີ່ຮັກຊາດແພງເຊື້ອ ທີ່ບໍ່ຍອມໃຫ້ພັກຄອມມູນິດຂົ່ມເຫງ ຈຶ່ງໄດ້ລຸກຂຶ້ນຕໍ່ສູ້ບໍ່ຢຸດຢັ້ງ ເຖິງຈະຖືກຈັບກຸມຄຸມຂັງ ຜ່ານມາຮອດມື້ນີ້ 41 ປີກໍຕາມ. ແຕ່ປ່າຊ້າເຂດຂ້າປະຊາຊົນໃໝ່ ທີ່ ທີ່ຢູ່ວຽງຈັນໃນນັ້ນນີ້ແມ່ນບ້ານນາຄາ ດົງໂດກນັ້ນເອງ. ການທຳລາຍຊາດຄັ້ງນີ້ມັນເສຍໜັກດ້ານປະຫວັດສາດ ເປັນຕົ້ນແມ່ນການດັບສູນພະບາດສົມເດັດພະເຈົ້າມະຫາຊີວິດ ຈົນເຖິງພະໄຊຍາ ແລະ ລົງເຖິງຂັ້ນປະຊາຊົນທຳມະດາ. ສະພາບນີ້ເຮັດໃຫ້ລາວທັງຊາດມີຄວາມສະທ້ານຢ້ານກົວແຕກຕື່ນ, ຈຶ່ງພາກັນຫຼົບໜີອອກຈາກປະເທດເຖິງປະເທດທີສອງ, ລີ້ໄພການເມືອງທີ່ປະເທດໄທຫຼາຍຂຶ້ນ. 41 ປີ, ຊາວລາວເຮົາບໍ່ໄດ້ລົດລະໃນພະຍາຍາມຊອກຫາຄວາມສາມັກຄີ, ການທ້ອນໂຮມວົງສາຄະນະຍາດທີ່ແຈກຢາຍກັນທົ່ວມຸມໂລກ, ໂດຍມີການຈັດຕັ້ງສະມາຄົມໃຫຍ່ນ້ອຍ, ຈັດຕັ້ງກອງໂຈນ, ຈັດຕັ້ງລັດຖະບານພັດຖິ່ນ, ຈັດຕັ້ງການທະຫານ, ການຈັດຕັ້ງພັກການເມືອງ, ການຈັດຕັ້ງແນວໂຮມ, ແນວຮ່ວມຂະບວນການຕ່າງໆ, ຈົນເຖິງຮູບການໜັງສືພິມ, ວິທະຍຸ, ອິນເຕີເນັດ, ພ້ອມກັນກັບການລົງຖະໜົນປະທ້ວງຊຸກຍູ້ລັດຖະບານປະເທດເສລີຕ່າງໆ ຊອກຫາພວກປະເທດສາກົນ ແລະ ມະຫາອຳນາດໃຫ້ແກ້ໄຂບັນຫາລາວດ່ວນໆ ຈົນເຖິງກັບສະຫະປະຊາຊາດ. ສົມທົບກັບຂະບວນການຮັກສາຮັກຊາດແພງເຊື້ອພາຍໃນປະເທດ, ການຈັດຕັ້ງທີ່ມີພະສົງອົງຄະເຈົ້າ, ຂະບວນການນິສິດນັກສຶກສາ, ພວກທະຫານທີ່ເປັນລູກຫຼານຂອງພີ່ນ້ອງລາວ, ພວກຕຳຫຼວດທີ່ລີ້ຊ່ອນຜ່ອນໂຕໃນການຈັດຕັ້ງຂອງພັກ, ບັນດານັກການທູດທີ່ຍັງມີຈິດໃຈເຫຼື້ອມໃສຕໍ່ສູ້ ຢາກໃຫ້ມີການທ້ອນໂຮມວົງສາຄະນະຍາດ ແລະ ພີ່ນ້ອງປະຊາຊົນລາວທີ່ເປັນຮອງປະຊາຊົນ ແລະ ພວກບໍ່ມີຊີວະປະຫວັດບໍ່ຈະແຈ້ງ ໄດ້ລຸກຂຶ້ນເປັນຂະບວນໃນປັດຈຸບັນ. ທາງພາຍນອກ, ຊາວລາວສະຫະລັດອາເມລິກາ, ຊາວລາວຝຣັ່ງເສດ, ຢູໂຣບ, ປະເທດການາດາ, ປະເທດອົດສະຕຣາເລຍ ແລະ ທຸກເຂດແຄວ້ນ ໄດ້ພະຍາຍາມສະເໜີຝ່າຍມະຫາອຳນາດ, ສະເໜີເອກະສານຜ່ານປະທານາທິບໍດີປະເທດມະຫາອຳນາດ ຈົນເຖິງສະຫະປະຊາຊາດ ໃຫ້ເຜີຍແຜ່ໂສມໜ້າພັກຄອມມູນິດ ອັນໂຫດຮ້າຍປ່າເຖື່ອນ ກຳລັງທຳລາຍປະຊາຊົນລາວວ່າ ລ້າງຜານ 41 ປີ, ຈົນເຖິງໄດ້ເຫັນເອກະສານທົ່ວໂລກປະນາມພັກຄອມມູນິດລາວ ຂອງຂະບວນການສິດທິມະນຸດ ເຂັ່ນຂາໃນການສະເໜີການເຂັ່ນຂ້າລ້າງຜານປະຊາຊົນລາວ, ບໍ່ວ່າດ້ານອາວຸດ, ອາຍພິດເຄມີ, ຝົນເຫຼືອງ, ຈົນເຖິງການຈັບກຸມຄຸມຂັງປະຊາຊົນລາວທົ່ວທັງປະເທດ ໃຫ້ມີຄວາມສະທ້ານຢ້ານກົວ. ດັ່ງນັ້ນກໍເຫັນອົງການນິລະໂທດກຳ ແລະ ສິດທິມະນຸດທົ່ວໂລກໄດ້ເຜີຍໂສມໜ້າ ຈົນຮອດເຖິງ Human Rights Watch, ໜັງສືພິມ, ທີວີ ເປີດເຜີຍ ແລະ ເຜີຍແບລະບອບປ່າເຖື່ອນຄອມມູນິດໃນລາວ ທຸກຮູບແບບ, ທຸກຮູບການ, ຈົນເຖິງສະພາຢູໂຣບໄດ້ສະເໜີໃຫ້ມີການເລືອກຕັ້ງຢ່າງເສລີ, ໃຫ້ມີຫຼາຍພັກການເມືອງ, ໃຫ້ຫວຽດນາມຖອນອອກຈາກລາວ. 41 ປີ ຊາວລາວບໍ່ຍອມໃຫ້ພັກຄອມມູນິດຫວຽດນາມຄວບຄຸມລາວຕໍ່ໄປ, ຍຶດດິນລາວຕໍ່ໄປ, ຍຶດຊັບພະຍາກອນຂອງລາວ, ຕັດໄມ້, ທຳລາຍປ່າ, ບຸກເບີດ, ຂຸດຄົ້ນເອົາຊັບໃນດິນສິນໃນນ້ຳລາວຕໍ່ໄປອີກ. 41 ປີ ເຖິງປະເທດສັງຄົມນິຍົມຄອມມູນິດພັງທະລາຍແຕ່ 1990 ກໍຕາມ, ພວກຄອມມູນິດໃນລາວຍັງຈັບຂະໝອມຈອມຫົວຄົນລາວ ເພື່ອບໍ່ໃຫ້ລາວເປັນເອກະລາດ. ຍ້ອນວ່າປະເທດລາວມີຄວາມອຸດົມສົມບູນ, ຄວາມຮັ່ງມີນັ້ນເອງ. ແຕ່ຍັງບໍ່ແລ້ວ, ພັກລັດຍັງໄດ້ໂຄສະນາວ່າປະເທດຊາດບ້ານເມືອງທີ່ຈະເລີນຮອດ 2020 ນີ້ ຍ້ອນປະຊາຊົນບໍ່ເຫັນວ່າພັກລັດບໍ່ມີທາງອອກແລ້ວ ແລະ ບໍ່ມີກ້າວໜ້າລະ, ບໍ່ມີທາງບວກແລ້ວ. ຜູ້ຮັກຊາດແພງເຊື້ອຈຶ່ງລຸກຂຶ້ນຕໍ່ສູ້ຢ່າງແຮງຈິດ, ເປັນຕົ້ນການແມ່ນລຸກຂຶ້ນຂອງຕໍ່ສູ້ຂອງທ່ານ ທອງສຸກ ໄຊສັງຄີ, ທ່ານ ແສງສັກ ຈິດຕະພົງ, ທ່ານ ຄຳຜຸຍ ລັດສະໝີ, ຂະບວນການນັກສຶກສາວັນທີ 26 ຕຸລາ, ຂະບວນການນັກສຶກສາໂປແລນ ປະເທດວັກໂຊເວຍ, ຂະບວນການລຸກຂຶ້ນຂອງຊາວໜຸ່ມທົ່ວປະເທດ ກ່ອນວັນຊີເກມ ຈາກປາກກະດິງເຖິງໂພນໂຮງ. ນອກຈາກນັ້ນ ຕິດຕາມມາດ້ວຍການປົດໜ້າທີ່ນາຍົກລັດຖະມົນຕີ ບົວສອນ ບຸບຜາວັນ, ການປົດໜ້າທີ່ຂອງ ດຣ. ຄຳເຜີຍ ປານມະໄລທອງ ທີ່ສະເໜີໃຫ້ມີການປ່ຽນແປງຢູ່ໃນປະເທດລາວ. ເມື່ອບໍ່ຜ່ານມານີ້ ໃນກອງປະຊຸມເອຊຽນ ກໍແມ່ນສັ່ງດັບສູນທ່ານ ສົມບັດ ສົມພອນ. ດັ່ງນັ້ນ ຄະນະທະຫານໃນເຂດຕ່າງໆ ເປັນຕົ້ນ ສາລະວັນ, ສະຫວັນນະເຂດ ແລະ ປະຊາຊົນທີ່ບໍ່ພໍໃຈໃນການສ້າງເຂື່ອນເບືອດຍຶດດິນດອນຕອນຫຍ້າ ຊຶ່ງພັກຄອມມູນິດສຳປະທານ ພາກເໜືອແມ່ນຈີນ, ພາກໃຕ້ແມ່ນຫວຽດນາມ ຈົນເຖິງໜຶ່ງສະຕະວັດ ຄືເຖິງ 100 ປີ. ໃຜໆກໍຮູ້ວ່າເມືອງທ່າແຂກ, ປະຊາຊົນເມືອງທ່າແຕງ ແລະ ເມືອງເຊກອງ ແລະ ບ້ານຕົ້ນເຜິ້ງ ກໍລຸກຂຶ້ນເປັນຂະບວນໃນໄລຍະນີ້. ທົ່ວໂລກກຳລັງປິດລ້ອມຜະເດັດການຄອມມູນິດໃນລາວ ໂດຍສະເພາະຮູບການຕ່າງໆ ໃນແບບການຕ່າງໆ ຍ້ອນວ່າວິວັດທະນາການລົມປະຊາທິປະໄຕໄດ້ພັດໄປເຖິງຈາກຕາເວັນອອກກາງ ເຖິງປະເທດພະມ້າໃນປັດຈຸບັນ ແລະ ໃນມໍ່ໆຈະຕ້ອງເຖິງເມືອງລາວ ແລະ ເມືອງຫວຽດນາມໃນໄວໆນີ້. ທ່ານທີ່ເຄົາລົບ, ພັກ ປປລ ຄອມມູນິດຈົນຕາແຈແລ້ວ. ປະຫວັດສາດໄຂຊ່ອງທາງໃຫ້ເຮົາເຫັນໄດ້ຢ່າງຈະແຈ້ງທີ່ທະຫານ, ທະຫານບໍ່ມີເງິນເດືອນ, ນາຍຄູບໍ່ມີເງິນເດືອນກິນ. ດັ່ງນັ້ນ ພັກ ປປລ ຈຶ່ງຂົນຂວາຍໄປສູ່ເຫວເລິກ. ພາກັນຈັດຕັ້ງຜະລິດຢາບ້າ, ປູກຢາຝິ່ນ, ຜະລິດແມ່ຈ້າງນາງເລງ, ສ້າງໂລກເອດສ໌ຂຶ້ນແທນຕາໜ່າງສາທາລະນະສຸກ. ການຂ້າ